ະ ສາວລຳມະນີກຳລັງເດີນທາງເນາະ ອອກແຕ່ບ້ານດົງ ຊິກຽມໄປບ້ານສະປານ ກຳລັງຂີ່ລົດເດີນທາງອອກຈາກບ້ານດົງ ເປົ້າໝາຍປາຍທາງກໍຄືບ້ານສະປານ ລົງວຽກ ປະເມີນໂພຊະນາການເດັກນ້ອຍ ແຕ່ 0 ມື້ຫາ 5 ປີ. ໂອ້ຍ ເຫັນແຕ່ແຂ້ວ ຜູ້ຍິງແຂ້ວກະຈິງກະຈິງ ທຳມະຊາດ. ແລ້ວການເດີນທາງ ຕອນນີ້ທາງມັນກໍຈະດີແດ່ເນາະ ທາງມັນກໍດີແດ່ ຍັງບໍ່ທັນໄດ້ວິດເດ້ ເຂດບ້ານດົງ ຊິກຽມແລ້ວ ກຽມຂຶ້ນພູ ກຽມຂຶ້ນພູແລ້ວທາງຊິບໍ່ດີເດີ ອີກຈັກໜ່ອຍເດີ. ອອກມາແຕ່ບ້ານດົງກໍປະມານ 10 ຫຼັກນີ້ແຫຼະໄປ ຊິຂຶ້ນຮອດພູ. ຕົວນີ້ແມ່ນຂົວອູ່ເນາະ ຂົວອູ່ແຕ່ສະໄໝພຸ້ນແລ້ວ ສະໄໝຈັກກະພັດພຸ້ນແຫຼະເນາະ ແຕ່ເຊົາທ່ຽວແລ້ວເນາະ. ມື້ນີ້ຂຶ້ນຮອດພູແລ້ວຕອນນີ້ເນາະ ຮອດພູແລ້ວຕອນນີ້ ພຸ້ນ ຂຶ້ນພູ ພູລະຄຶມ ໂຕນີ້ແມ່ນພູລະຄຶມເນາະ. ຕອນນີ້ພູຍັງບໍ່ໂຫດປານໃດ ຍັງບໍ່ຮອດພູທີ່ວ່າຫຍຸ້ງຍາກ ແຕ່ກະເສັ້ນທາງກໍພໍໄປໄດ້ຢູ່ ສາວລຳມະນີວ່າ. ທີມງານຂອງພວກເຮົາກໍອອກເດີນທາງມາທັງໝົດຢູ່ຫົກຄົນເນາະ. ໄປ ລຽນແຖວກັນໄປຄືມົດນີ້ແຫຼະ ຕໍ່ຫຼັງກັນໄປແບບນີ້ນະ. ຂຶ້ນມາແລ້ວ ອັນນີ້ຄືວິດພູແລ້ວເນາະ ຂຶ້ນຮອດເທິງພູແລ້ວ ໂຕນີ້ ທຳມະຊາດ ທຳມະຊາດກະ ໂອ້ຍ ງາມເດ້ ນີ້ຮອດບ້ານເນາະ ຍັງບໍ່ຮອດບ້ານເປົ້າໝາຍເດີ ຕອນນີ້ກໍຮອດບ້ານລະຄຶມ ບ້ານລະຄຶມເໜືອເນາະ ກໍຮອດບ້ານລະຄຶມເໜືອ. ໂອ້ ບໍ່ແວ່ຮ້ານຜູ້ບ່າວບໍ່ລຳມະນີ ຊື້ນ້ຳຈັກຕຸກສອງຕຸກ ຊັ້ນເດ້ ສາວລຳມະນີວ່າ. ຢ່າແຫຼະ ບໍ່ແວ່ດອກ ເພິ່ນວ່າ ຢ້ານບໍ່ທັນໝູ່. ໝູ່ກໍເດີນທາງໄປພຸ້ນ ຂັບລົດໄປ ຂັບລົດໄປພຸ້ນ ເພື່ອຊິຮອດບໍ່ໄດ້ງ່າຍເດ້. ອອກແຕ່ບ້ານລະຄຶມຫາບ້ານເປົ້າໝາຍນີ້ກໍ ໂອ້ ສົມຄວນເດ້. ອັນນີ້ແມ່ນພູເນາະ ຮອດພູແລ້ວເນາະ. ພູໂຕນີ້ເລີຍ ໂອ້ ຍາກຂະໜາດນີ້ ສອງສາມຄົນພຸ້ນຢູ່ ເພື່ອຊີວິດພູໂຕນີ້. ມາຮອດນີ້ເອົາຂຶ້ນເທື່ອລະຄັນເດີລົດ ຄ່ອຍເອົາຂຶ້ນ ຢ້ານລົ້ມ ບໍ່ໄດ້ເນາະ. ພູໂຕນີ້ເພແຮງເລີຍ ພູໂຕນີ້ແຕ່ຫວ່າງ 2-3 ເດືອນກ່ອນນັ້ນ ພວກເຮົາປູເນາະ ປູຊີມັງ ປະມານ ທາງກວ້າງປະມານແມັດໜຶ່ງ ທາງຍາວກໍປະມານ 10 ແມັດນີ້ແຫຼະ ແຕ່ວ່າມັນໝຸ່ນໄປແລ້ວເນາະ ມັນເພໄປແລ້ວ. ບືນເປັນບືນເລີຍທີມງານປະເມີນໂພຊະນາການ ເພື່ອຊິຮອດບ້ານເປົ້າໝາຍ. ເອົາຂຶ້ນເທື່ອລະຄັນກ່ອນ ເອົາແມ່ຂຶ້ນກ່ອນ ໃຫ້ແມ່ຂຶ້ນກ່ອນ. ໄປຂຶ້ນແມ່ ເອົາຜູ້ເຖົ້າຂຶ້ນກ່ອນ ຜູ້ໜຸ່ມເນາະ ຜູ້ໜຸ່ມຊິເອົາຕາມຫຼັງ. ເອົາ ບາດນີ້ຜູ້ໜຸ່ມ ບາດນີ້ ເອົາຜູ້ເຖົ້າກໍຍັງລົງມາຍູ້ຊ່ອຍຢູ່. ພຸ້ນ ຂຶ້ນໄປແລ້ວພຸ້ນ. ບໍ່ມີຄົນໄດ້ແລ່ນບໍ່? ເອົາຢູ່ບໍ່ເຖົ້າ. ເອົາແມ່ ແມ່ ແມ່ ຂຶ້ນ ຂຶ້ນແມ່ ໄປ ໄປ ໄປຕໍ່ຢູ່ໄກ ຂຶ້ນໄປ ເອົາລົດກັບຂຶ້ນ. ໄດ້ຈັກໂຕລະປີນີ້? ພຸ້ນແມ່ ເອົາ ເອົາ ນີ້ຂອງໃຜສຸກອະ? ໂອ້ຍ ຊ່ອຍກັນ ຊ່ອຍແມ່ແດ່ ແມ່ບໍ່ໄຫວແລ້ວເພິ່ນວ່າ. ເອົາ ເອົາ ບາດນີ້ຜູ້ໜຸ່ມເດີບາດນີ້. ຜູ້ລອຍແລ້ວອັນນີ້ຫາ ລອຍກວ່າໝູ່ແລ້ວອັນນີ້ນະ ລອຍກວ່າໝູ່ໃນທີມ. ເອົາ ເອົາ ລອຍ ສູ່ລອຍ ລອຍ. ເອົາໝວກກັນນັອກໃຜອີກມາຖິ້ມປະໄວ້ຢູ່ໃນນີ້ນະ. ເພິ່ນຊິເອົາລົດຂຶ້ນໄດ້ ຍັງຖິ້ມຮອດໝວກກັນນັອກ. ອ້າວ ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າຢູ່ນີ້ລະ ບໍ່ຮອດໃສດອກມື້ນີ້ນະ ວົນວຽນຢູ່ແຕ່ກັບນີ້ແຫຼະ ໃນທາງນີ້ແຫຼະ. ຜູ້ຊາຍຜູ້ດຽວກໍມາບໍ່ຮອດຈັກເທື່ອ ມີແຕ່ຜູ້ຍິງແຫຼະຍູ້ກັນນີ້ຮະ. ທາງຢູ່ໃສນີ້? ເອົ້າ ກະທາງຢູ່ທາງມາບ້ານຈຸໂຕນີ້ແຫຼະເນາະ ພຸ້ນເດ. ໂອ້ ໂອ້ ພຸ້ນ ເອົາ ເອົາ ແມ່ອີແຜດ ເອົາ ເອົາ ຕາຍໂລດບາດນີ້ ເອົາ ຊ່ອຍແດ່ ເອົາ ເອົາ ຍູ້ ຍູ້ກົ້ນ ຍູ້ກົ້ນນີ້ ເອົາ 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 ຊິໄປທາງໃດບາດນີ້? ໂອ້ຍ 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 ລົດຄັນໜຶ່ງສີ່ຄົນ ສີ່ຄົນຫ້າຄົນ ແມ່ກໍຍັງຫຼົບລົງມາຊ່ອຍລູກຢູ່ເດ້ ແມ່ກໍບໍ່ໄດ້ຍອມເດ້. ພຸ້ນ ເພື່ອຊີວິດ ຮອດບ້ານແລ້ວກໍຍົກສອງນິ້ວແຜ່ແວ່ໂລດ ເພິ່ນວ່າສູ້ຕາຍ ເພິ່ນວ່າເດ້. ຮອດແລ້ວ ຮອດບ້ານ ຮອດບ້ານປາໄລເນາະ ຮອດບ້ານປາໄລ ອັນນີ້ຊິເຮັດວຽກຢູ່ນີ້ກ່ອນ ເຮັດວຽກຢູ່ບ້ານປາໄລນີ້ກ່ອນ. ເຮົາມາຮອດກໍປະມານ 9 ໂມງນີ້ແຫຼະ ເຮັດວຽກຢູ່ບ້ານປາໄລນີ້. ອັນນີ້ກໍພໍ່ບ້ານແຫຼະ ນຸ່ງເສື້ອສີແດງນີ້ ຫັ້ນເດ ປະກາດຫາ ປະກາດຫາລູກບ້ານເພິ່ນເລີຍ ໂລ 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 ມາເດີ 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 ທ່ານໝໍມາຮອດແລ້ວເດີ ເພິ່ນເອີ້ນເດັກນ້ອຍ ມາ ມາ ມາຈາກແກ້ວເດີ ເດັກນ້ອຍກໍຫູຕັ້ງຫາງສີໂລດແລ້ວ ໄດ້ຍິນສຽງປະກາດຫາ. ໂອ້ຍ ອັນນີ້ກໍສິ້ນເມຍເພິ່ນແຫຼະ ຕ່ຳ 500,000 ພຸ້ນໃດ໋ ເພິ່ນຢາກຂາຍຜືນໜຶ່ງນະ. ອັນນີ້ກໍທີມງານຂອງພວກເຮົາເນາະ ໂຕ ມາຮັບແລ້ວບາດນີ້ກະ ລູກຫຼານມາ ຢ້ານ ເອົາ ຢ້ານອີກພຸ້ນ ຢ້ານແລ້ວ. ນີ້ມາຮອດບ້ານນັ້ນ ບ້ານທີສອງແລ້ວເດ້ ບ້ານໂຕນີ້ນະ ມາຮອດບ້ານສະປານ ບ້ານສຸດໝູ່ແລ້ວ ຍອດຫວາຍປາຍຫ້ວຍແລ້ວອັນນີ້ນະ ເພື່ອຊິຮອດບ້ານສະປານກໍບໍ່ໄດ້ແມ່ນງ່າຍ. ພຸ້ນ ສາວລອຍກໍດີໃຈ ເພື່ອຊິມາຮອດພຸ້ນ ຍິ້ມແຂວເປີຍໆຢູ່ ສາວລອຍ ໂອ້ຍ ດີໃຈ ມາຮອດບ້ານຜູ້ບ່າວ ອັນນັ້ນຜູ້ບ່າວເພິ່ນແລ້ວ ອັນທາງຫຼັງນະ ອັນນັ້ນ ທາງນີ້ກໍ ໂອ້ຍ ເພື່ອຊິຮອດ ອັນລົມກັນ ລົມກັນ ພີ່ຊ່າງອັນນີ້ນະ ລົມກັນ ໂອ້ໂຫ ເພື່ອຊິຮອດ ບໍ່ໄດ້ແມ່ນງ່າຍເນາະ ຈົນວ່າຫົວກໍຈົນຫຍຸ້ງຈົນຫຍອງພຸ້ນ ບໍ່ຈັກຫົວຫຍຸ້ງຫົວຫຍອງພຸ້ນ ທາງນີ້ກໍບໍ່ຈັກ ໂອ້ຍ ຮ້ອນກໍຮ້ອນແທ້ໆ ຈົນຊິຕາຍ ເພິ່ນວ່າ ໂອ້ຍ ຍິ້ມເປີຍໆຢູ່ ໃຜກໍຮອດບ້ານ ລູກຫຼານກໍມາຮັບແລ້ວບັດນີ້ ສາວລຳເພິ່ນກໍປູກຽມຖ່າຍຄລິບໂລດແລ້ວພຸ້ນ ລູກຫຼານເພິ່ນມາຮັບໄປເດ້ພຸ້ນ ເຕັມ ລູກຫຼານເພິ່ນມາຮັບ ສາວລຳກໍວ່າແລ້ວ ມາເອົາ ມາເອົາຂະໜົມເດີ ມາເອົາຂະໜົມເດີ ເພິ່ນວ່າເດ້. ເອີຍ ໂອ້ຍ ສາວນ້ອຍເສື້ອສີເຫຼືອງ ຫົວກໍຫົວ ຈະກິນຂະໜົມ ເອີຍ ພຸ້ນນະ ພຸ້ນນະ ໂອ້ຍ ເຂີນອີກ ເພິ່ນເຂີນກ້ອງ ເຄີຍເຫັນກ້ອງເດ້ ມາສ່ອງ.